ທົ່ງນາທາງຫຼັງບ້ານພວກຂ້ອຍເນາະ ທາງຫຼັງບ້ານບຸນແພງ ແຕ່ສະໄໝແຕ່ກີ້ເນາະ ຕົ້ນໄມ້ນີ້ເຕັມເດ້ ເບິດແຖວນີ້ ໄມ້ເຕັມ ຫວ່າງ 20 ປີໃຫ້ຫຼັງ ດຽວນີ້ນະ ແປນລະຕົ້ນໄມ້ ເຂົາເຈົ້າມາສຳປະທານໃຫ້ ຕົ້ນໄມ້ປ່າກ້ວຍຈີນເນາະ ປ່າກ້ວຍຈີນ ອັນນັ້ນກໍແມ່ນຜີປ່າຊ້າ ປ່າດິບ ແຕ່ກີ້ນີ້ຕົ້ນໄມ້ຫຼາຍເດ້ ຢູ່ທົ່ງໄຮ່ທົ່ງນາ ດຽວນີ້ຕົ້ນໄມ້ເກືອບບໍ່ຍັງແລ້ວ ຖືກເຂົາເຈົ້າເຊົ່າແລ້ວເຂົາເຈົ້າກໍຕັດຫັ້ນນະ ມີການພັດທະນາເດ້ ແຕ່ກີ້ເຮືອນຄົນກໍບໍ່ໄດ້ມາຕັ້ງຢູ່ນີ້ 10 20 ປີໃຫ້ຫຼັງນີ້ ເຮືອນຄົນເລີ່ມມາເຕັມ ເພາະວ່າອັນນີ້ເຂົາແບກເຂົາເຈົ້າ ອັນນີ້ມັນເຮືອນຄົນ ແຕ່ວ່າຖຽງນາ ເພາະວ່າຫຍັງ ເພາະວ່າ ໄປອີກ 20 30 ປີຂ້າງໜ້ານີ້ ມັນອາດຊິແຮ່ງ ອະນາຄົດແຮ່ງຊິຫຼາຍກວ່ານີ້ ນັ້ນພໍ່ແມ່ປະຊາຊົນ ແຕ່ກີ້ນີ້ ໂອ້ ພວກຂ້ອຍຍ່າງມາ ຍ່າງລັດປ່າມາເດ້ ຍ່າງລັດພຸ້ນແຫຼະ ມາ ຍ່າງລັດມາທາງພຸ້ນ ຍ່າງລັດມາ ມັນບໍ່ມີຮົ້ວ ບໍ່ມີຮົ້ວໃຫ້ເຂົາເຈົ້າເດ້ ເພາະວ່າພໍດີມັນຕົກມາ 5-6 ປີຫຼັງ ຄືວ່າເຂົາເຈົ້າລ້ອມຮົ້ວ ລ້ອມຮົ້ວ ດິນໃຜດິນລາວ ແຕ່ກີ້ນີ້ ໂອ້ ທາງຫັ້ນແມ່ນປ່ອຍງົວແຫຼະ ແມ່ນປ່ອຍງົວ ສະບາຍລ້ຽງງົວນະ ລ້ຽງງົວສະບາຍເດ້ ປ່ອຍສະເລີຍ ເພາະເຂົາເຈົ້າບໍ່ໄດ້ລ້ອມຮົ້ວເດ້ ບັດມາດຽວນີ້ ໂອ້ ລ້ອມຮົ້ວຊິມາທາງນັ້ນກໍບໍ່ໄດ້ ເພາະແຕ່ກີ້ ອັນນັ້ນ ຍາເຮືອນຢູ່ທາງພຸ້ນ ເຮືອນຂ້ອຍຢູ່ທາງພຸ້ນ ເຮືອນຂ້ອຍຢູ່ທາງພຸ້ນ ແລ້ວຍ່າງມາທາງນັ້ນ ມັນໃກ້ເດ້ ຖ້າສົມມຸດເຮົາຂີ່ນຳທາງມາ ທາງນັ້ນມັນກໍໄກ ໂຄ້ງມາ ໂຄ້ງມານີ້ ມາສວນ ມາດິນ ແລ້ວກໍສວນກ້ວຍຈີນ ເຂົາເຈົ້າກໍສຳປະທານເດ້ ແລ້ວກໍອັນນັ້ນເຂົາເຈົ້າກໍມາປຸກໃສ່ໃໝ່ຫັ້ນນະ ປຸກໃສ່ໃໝ່ເນາະ ແລ້ວກໍຕົວຫັ້ນກໍມັນປຸກໃສ່ຫວ່າງ 5-6 ປີມາປູກ ແຕ່ກີ້ປ່ອຍງົວພຸ້ນເດ້ ປ່ອຍໄປຮອດພຸ້ນ ສະບາຍ ບໍ່ໄດ້ມີຮົ້ວມີສວນ ບໍ່ໄດ້ມີອັນແດນນະ ລັກຮົ້ວ ລັກຮົ້ວຫຍັງ ບັດດຽວນີ້ ຫ້ວຍ ຈະປ່ອຍໄປແມ້ ທາງພຸ້ນເຂົາເຈົ້າໄປເຮັດນາລ້ອມຮົ້ວ ຂ້າມໄປກໍບໍ່ໄດ້ ຢູ່ຫັ້ນເຮືອນ ຢູ່ຝັ່ງເຮືອນຄົນກໍເຕັມແລ້ວ ແຕ່ກີ້ເຮັດຫຍັງກໍສະບາຍເດ້ ປູປານານ້ຳກໍສະບາຍ ອັນນີ້ກໍຫ້ວຍເນາະ ອັນນີ້ຫ້ວຍນະ ນີ້ ແຕ່ວ່າແຕ່ກີ້ນີ້ ໄອ້ແມ່ນດິນຂ້ອຍແຫຼະນີ້ ກໍບໍ່ໃຊ່ແຫຼະ ປູກມັນຕົ້ນກະເສດນະ ເຮັດນາ ເຮັດຫຍັງ ບັດປີນີ້ຍິນຂ່າວວ່າແລ້ງອີກປີນີ້ນະ ແລ້ງ ແລ້ວອັນນ່າ ເບິ່ງມີແຕ່ຫຍ້າ ຫຍ້າບັກຫຼາຍ ອັນນັ້ນກໍໃຫ້ເຂົາເຈົ້າ ໃຫ້ ຟາງກໍແມ່ນ ໂອ້ ອັນນັ້ນຄ້ຳຂັ້ນດ້ວຍຫ້ວຍຊີ້ເນາະ ຟາກນັ້ນໄປກໍແມ່ນ ອັນນັ້ນກໍຟາກບ້ານ ໃນບ້ານ ອັນນີ້ມັນມີອັນໂພນແພງເໜືອ ໂພນແພງໃຕ້ ອັນນີ້ໂພນແພງເໜືອ ໂພນແພງເໜືອນີ້ ແພງເໜືອ ເອົາແບບໃຫ້ເບິ່ງນຳກັນແຫຼະ ເພາະວ່າມັນກໍມີການປ່ຽນແປງໄປ ມັນບໍ່ຄືແຕ່ກີ້ຫັ້ນນະ ການຫາຢູ່ຫາກິນຄືກັນ ເຂົາວ່າອັນນ່າ ໂຕຫັ້ນ ແຕ່ກີ້ເນາະ ກໍໄຜ່ມາບັກຫຼາຍເດ້ແຖວນັ້ນ ຮອດກົກກອກພຸ້ນແຫຼະ ກົກກອກກັນຂອງຂ້ອຍແຫຼະ ກໍໄຜ່ ແລ້ວເຂົາເຈົ້າມາຈົກ ລຳ ຫຍັງກໍ ຄອງນ້ຳນະ ຈົກອອກ ສະໄໝແຕ່ກີ້ນະ ຈົກອອກ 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 ອັນນັ້ນໃຫ້ມັນໄປຊອດນ້ຳງື່ມເດ້ ຫ້ວຍໂຕນີ້ນະ ສາຂາຂອງນ້ຳງື່ມກໍແມ່ນ ແລ້ວກະອັນ ເຂົາເຈົ້າກະ ເພາະວ່າຢູ່ທາງພຸ້ນມັນເປັນນ້ຳເນາະ ຮອງຮັບມາແຕ່ອ່າງນ້ຳຊວງພຸ້ນ ຮອງມາແຕ່ພຸ້ນ ບັດນີ້ນ້ຳມັນກໍຕ້ອງໄຫຼນີ້ ຄັນມັນບໍ່ມີບ່ອນລະບາຍນ້ຳ ມັນກໍແຖວພຸ້ນກໍຖ້ວມຫັ້ນນະ. ເພາະວ່ານີ້ມັນເປັນຂອງເກີດຈາກທຳມະຊາດເດ້ ຫ້ວຍໂຕນີ້. ກໍມີການປ່ຽນແປງຫັ້ນແຫຼະ. ບັດນີ້ນະ ອັນໂຕພຸ້ນກໍ ທາງພຸ້ນກໍໄຫຼລົງມາພີ້ ທາງພີ້ ທາງພຸ້ນກໍໄຫຼມານີ້ ມັນຈະບັນຈົບກັນແລ້ວລົງມານີ້ ຫ້ວຍໂຕນີ້ຫັ້ນນະ. ນັບມື້ກໍນັບມີການພັດທະນາປ່ຽນແປງໄປເບິດແຫຼະ. ບາງເທື່ອເຜີໆ ອະນາຄົດນີ້ ທາງນີ້ຢ້ານຕົ້ນໄມ້ມັນບໍ່ຍັງ ປ່ານີ້ກວາດລຽບເບິດແຫຼະນີ້. ຖ້າເຮົາບໍ່ມີການອະນຸລັກນະ ໜໍ່ໄມ້ນີ້ ເຮົາຫາກິນນີ້ກໍໄດ້ນີ້ ໜໍ່ໄມ້ທຳມະຊາດ. ແລ້ວຕໍ່ໄປນີ້ຊິມີໃຫ້ກິນບໍ່ ໜໍ່ໄມ້ທຳມະຊາດ? ມີແຕ່ຖາງ ມີແຕ່ອັນນັ້ນ ກໍຍ້ອນຝີມືມະນຸດແຫຼະ ບໍ່ຮູ້ອະນຸລັກຮັກສາຫຍັງ ມີການປ່ຽນແປງຫຍັງ ແມ່ນບໍ່? ຢາກໃຫ້ພາກັນຮັກສາ. ດຽວນີ້ນົກຊິກິນກໍຍັງບໍ່ມີ ໜໍ່ໄມ້ຊິກິນ ອະນາຄົດໜໍ່ໄມ້ຊິກິນກໍຍັງບໍ່ມີ ຄົນເພີ່ມຂຶ້ນ ແຕ່ວ່າຊັບພະຍາກອນໜ້ອຍລົງ. ບໍ່ແມ່ນວ່າຊັບພະຍາກອນທຳມະຊາດນີ້ຫຼາຍເນາະ ມັນຊິໄປຫຼາຍໃສ ເຂົາວ່າ ມັນບໍ່ຫຼາຍຄືແຕ່ກີ້. ຫວ່າງ 10-20 ປີໃຫ້ຫຼັງນີ້ ໂອ້ ເຂົາເຈົ້າໄປລັດກັນຢູ່ຫ້ວຍນີ້ນະ ປານະ ເອົາມາເປັນເປົາເປັນເປົາພຸ້ນນະ ປານະ ເບິ່ງຄວາມຫຼາຍນະ ປາຫ້ວຍນ້ອຍໆໂຕນີ້ນະ. ແຕ່ກີ້ປາກົດປາລາດ ດຽວນີ້ ອັນ 20 ປີມານີ້ນີ້ ແຕ່ຊິກິນນີ້ ກົບຂຽດຍັງບໍ່ມີແລ້ວຢູ່ທົ່ງນານະ ບໍ່ມີແລ້ວ ປາກໍຍັງບໍ່ມີແຖວນີ້ນະ. ແຕ່ກີ້ມັນຊິອຶດຫວາ ຢູ່ຫ້ວຍ ຢາກກິນນີ້ກໍຈັບແຫລົງໄປ ຈັບມອງລົງໄປກໍໄດ້ລະ. ດຽວນີ້ໄປໃສ່ໄວ້ເບິດມື້ໄດ້ບໍ່ໂຕໜຶ່ງຫັ້ນນະ ຫ້ວຍນະ. ແລ້ວກໍນີ້ ໜອງໂຕນີ້ກໍມີນີ້ ປານີ້ ແຕ່ກີ້ມັນຊິອຶດຫຍັງ ປາມັນກໍຂຶ້ນມາແຕ່ຫັ້ນເນາະ ຫ້ວຍຢູ່ຫັ້ນ ຫ້ວຍຢູ່ກົກ ບ່ອນກົກໄມ້ ມັນກໍຂຶ້ນມານີ້ ປາມັນຊິອຶດຫຍັງກິນ. ບາດດຽວນີ້ ໂອ້ ໄປຊອກແມ່ນປາ ຫອຍກໍຍັງຊິໄດ້ລ້ຽງເອົາຕໍ່ໄປອະນາຄົດ. ຍ້ອນຝີມືມະນຸດແຫຼະ ເຮົາລະບໍ່ມີການອະນຸລັກຫັ້ນນະ. ຄັນອະນຸລັກ ໂອ້ ຂ້ອຍວ່າ ເຊື່ອວ່າ ສ່ຳຊິກິນປາ ບໍ່ວ່າປາ ກົບ ຂຽດ ຫຍັງຫຼາຍໆຢ່າງຫັ້ນນະ. ຍ້ອນວ່າບໍ່ມີການອະນຸລັກຫັ້ນແຫຼະ ແບບເຫັນແກ່ໂຕຫຼາຍ ຄົນຊຸມື້ນີ້ນະ. ບໍ່ແມ່ນວ່າບໍ່ເຫັນແກ່ໂຕເດ້ ເຫັນແກ່ໂຕຫຼາຍ ຄົນຊຸມື້ນີ້ ບໍ່ມີການເຜື່ອແຜ່. ໃຜໄດ້ກໍສາວໄດ້ສາວເອົາ ໃຜເປັນໃຜນີ້ເຫັນແກ່ໂຕຫຼາຍຫັ້ນນະ. ຄັນແມ່ນມີການ ສັງຄົມມີການເຜື່ອແຜ່ນີ້ ມັນຊິດີໃດ໋. ເຈົ້າກໍໃຫ້ຂ້ອຍ ຂ້ອຍກໍໃຫ້ເຈົ້າ ເຈົ້າຕັ້ງ ເຈົ້າຊ່ອຍຂ້ອຍ ຂ້ອຍຊ່ອຍເຈົ້າ ແບບຊີ້ ມັນກໍດີ. ອັນນີ້ບໍ່ດີ ມີແຕ່ເອົາຜົນປະໂຫຍດເປັນຫຼັກ. ຄັນຫາຄົນເຮົາຫາກັນດ້ວຍຜົນປະໂຫຍດດຽວນີ້ ຊຸມື້ນີ້ມັນຍາກຍາກ. ເຮົາສົມມຸດວ່າເຈົ້າມາຮັບຈ້າງຂ້ອຍ ຂ້ອຍກໍ ສົມມຸດວ່າຂ້ອຍກໍຊ່ອຍເຈົ້າ ເຈົ້າກໍຊ່ອຍຂ້ອຍເນາະ ກໍບໍ່ເປັນຫຍັງອັນນີ້. ອັນນີ້ເຈົ້າກໍມາຮັບຈ້າງ ຂ້ອຍກໍມາຮັບຈ້າງເຈົ້າ ແບບຊີ້ນະ. ເອົາມາຫາກັນບໍ່ມີແລ້ວເດ້ ຕໍ່ໄປນະ ມີແຕ່ວ່າຊິຈ້າງຢ່າງດຽວ. ທຳມະຊາດທາງນີ້ກໍຈະບໍ່ຄືເກົ່າລະ ຕໍ່ໄປ 20 ປີ ຂ້ອຍຢ້ານ ອະນາຄົດຢ້ານແຖວນີ້ກໍຈະມີແຕ່ຕຶກແຕ່ຫຍັງລະ ເຕັມເບິດລະ. ເວົ້າໄປທາງພຸ້ນກໍ ອັນນ່າ ນະຄອນຫຼວງ ອັນນ່າ ມາທາງຟາກພີ້ກໍແຂວງວຽງຈັນເນາະ ແບບຄ້າຍໆຄື ອັນທາງນີ້ກໍເລາະງື່ມ ທາງນັ້ນງື່ມເດ້ ນ້ຳງື່ມເລາະໄປ ເພາະວ່າຢູ່ກາງເມືອງຈັ່ງຊີ້ນະ ຢູ່ໃຈກາງ. ຝາກກົດໄລ ກົດແຊ ກົດຕິດຕາມແດ່ເດີ ຂໍຂອບໃຈ.